ມື້ນີ້ເພິ່ນມາຄົບງານຕາມປະເພນີ ວິທີເຮັດທານໃຫ້ແກ່ສາທຸບຸນທານ ທີ່ວັດບ້ານສວນຫຼວງ. ຢູ່ໃນນີ້ມີເດັກແດ່ເນາະ ເພິ່ນກໍທຸ່ມເຂົ້າທານ ມາຟັງນຳກັນເລີຍ. ທີ່ວັດບ້ານສວນຫຼວງເດີ ໃນຄັ້ງວັນທີ 30 ເນາະ ເດືອນ 8 2020. ເຊີນເຂົ້າໄປຕິດຕາມຊ່ອງຢູທູບຂອງຄຳມັງ. ທີ່ວັດບ້ານສວນຫຼວງ ເພິ່ນມີການຄົບງານຕາມປະເພນີ ເຮັດບຸນສິນກິນທານໃຫ້ແກ່ສາທຸບຸນທານ ທີ່ວ່າເພິ່ນໄດ້ເສຍໄປໃນມື້ກ່ອນເນາະ. ສົ່ງສະການວານນີ້ ມື້ນີ້ເປັນມື້ຫ້າງຫາກະກຽມເຮັດບຸນສິນກິນທານ ໃນມື້ອື່ນເຊົ້າມີການຕັກບາດຖວາຍສັງຄະທານ ຖືວ່າເປັນຈົບພິທີ.